ທັກທາຍສະບາຍດີທຸກຄົນ, ມື້ນີ້ກໍມາພົບມາພໍ້ກັບສາວນ້ອຍຄືເກົ່າ. ມື້ນີ້ສາວນ້ອຍກໍໄດ້ໜໍ່ໄມ້ມາສອງໜໍ່. ໜໍ່ໄມ້ນີ້ແມ່ນໄດ້ມາຈາກຕະຫຼາດເດີພີ່ນ້ອງ, ໄປຊື້ມາໂລໜຶ່ງ 25 ບາດ. ໜໍ່ໄມ້ສອງໜໍ່ນີ້ກໍປະມານ 50 ບາດນີ້ແຫຼະພີ່ນ້ອງເອີຍ. ຊື້ມາວ່າຊິຕົ້ມຈ້ຳແຈ່ວຄັກໆກ່ອນນາ, ໜໍ່ໄມ້ໜໍ່ບັກໃຫຍ່ໜຶ່ງ. ເວົ້າເລື່ອງໜໍ່ໄມ້ເນາະພີ່ນ້ອງ, ຄັນຄືຢູ່ບ້ານສາວນ້ອຍເຊີໄປຫາເອົາ ບໍ່ໄດ້ຊື້ໄດ້ແຫຼະໜໍ່ໄມ້ນະ ບໍ່ໄດ້ອຶດ. ແຕ່ພໍເຮົາມາຢູ່ບ້ານເພິ່ນເມືອງເພິ່ນແລ້ວເນາະ, ໜໍ່ໄມ້ໜໍ່ໜຶ່ງກໍເປັນລາຄາໄດ໋ພີ່ນ້ອງເອີຍ. ຄັນເງິນບໍ່ອອກນະຖົງລະແມ່ນບໍ່ໄດ້ກິນເດ້. ອັນໜໍ່ໄມ້ນີ້ກໍກິນໄດ້ຕະຫຼອດເນາະ, ກິນແລ້ວກໍບໍ່ເບື່ອ, ເປັນແບບອາຫານຫຼັກ ແລ້ວກໍແບບຂອງມັກຫັ້ນນະເນາະພີ່ນ້ອງ. ຫຼາຍໆຄົນກໍຄືຊິໄດ້ກິນໜໍ່ໄມ້ຄືກັນເນາະ, ຫຼາຍໆຄົນກໍຄືຊິມັກກິນໜໍ່ໄມ້ຄືສາວນ້ອຍນີ້ແຫຼະເນາະ. ແຕ່ວ່າສາວນ້ອຍນີ້ໃຫ້ກິນຊີ້ນກິນປານີ້ ກິນທຸກຄາບນີ້ກິນບໍ່ໄດ້ເດ້. ຖ້າກິນໜໍ່ໄມ້ນີ້ ກິນທຸກຄາບກໍໄດ້ຢູ່. ອັນເຮັດໄດ້ຫຼາຍເມນູເນາະ, ໜໍ່ໄມ້ນີ້ກໍໄດ້ທັງຕົ້ມ ທັງແກງ ທັງໜຶ້ງ ທັງໝົກ. ເວົ້າເລື່ອງອັນເຮັດເມນູໃດກໍແຊບນະ ໜໍ່ໄມ້ນີ້ເນາະ. ແລະກໍໜໍ່ໄມ້ທີ່ໄດ້ມາມື້ນີ້ຫັ້ນນະພີ່ນ້ອງ, ບໍ່ແມ່ນໄດ້ແບບວ່າໜໍ່ໄມ້ສົດໆທີ່ເຮົາສັບເອົາມາແຕ່ກໍນະ, ມັນເປັນໜໍ່ໄມ້ທີ່ແບບວ່າເຂົາເຈົ້າເອົາມາຂາຍໄດ້ຫຼາຍມື້ແລ້ວເນາະ, ມັນກໍແບບ ໂຫ ມັນກໍຊິເຫຼືອງໆແລ້ວ. ຄັນຊິແບບວ່າໃຫ້ແບບສົດໃຫ້ໃໝ່ຄືຢູ່ບ້ານເຮົານີ້ບໍ່ໄດ້ເລີຍ. ຖ້າຢາກໄດ້ໜໍ່ໄມ້ສົດໆ ໃໝ່ໆຈາກກໍຄືບ້ານເຮົາ ກໍຕ້ອງເມືອບ້ານໄປຫາເອງເທົ່ານັ້ນເຖິງຈະໄດ້ເນາະພີ່ນ້ອງ. ແຕ່ວ່າສາວນ້ອຍໄດ້ໜໍ່ໄມ້ມາມື້ນີ້ ສາວນ້ອຍກໍຊິມາເຮັດເມນູຕົ້ມໜໍ່ໄມ້ເອົາໄວ້ຈ້ຳແຈ່ວເນາະພີ່ນ້ອງເນາະ. ຈ້ຳແຈ່ວກິນກັບເຂົ້າໜຽວຄັກຄືຫຍັງນີ້. ຫຼັງຈາກເປາະແລ້ວແລ້ວ ສາວນ້ອຍກໍຊິເອົາມາຜານໆ ເອົາມາຜານ ຫຼືວ່າເອົາມາຜ່າ ເອົາມາຈັກຫັ້ນແຫຼະເນາະ. ແຕ່ກໍຊິເຮັດເປັນຕ່ອນໃຫຍ່ໆເດ້ ເພາະວ່າຢາກກິນຕ່ອນໃຫຍ່ໆ, ເວລາເຮົາເອົາໄປກິນແລ້ວ ເຮົາຊິໄດ້ກັດຄຳໃຫຍ່ໆ ຕ້ວຍເຕັມປາກ ຫຍ້ຳ ໂອ້ຍ ຄັກຄືຫຍັງນີ້ພີ່ນ້ອງເອີຍ. ຈ້ຳກັບແຈ່ວປາແດກ ແຊບໂນ່ໄດ໋. ອັນນີ້ກໍເຖິງຂັ້ນຕອນການລ້າງແລ້ວ, ລ້າງໜໍ່ໄມ້ກຽມຈະໄປຕົ້ມເນາະ. ເວລາເຮົາໄວ້ແລ້ວ ເຮົາກໍຕ້ອງລ້າງທຳຄວາມສະອາດ ແລ້ວເຮົາຈະໄດ້ໄປຕົ້ມມັນ. ຕົ້ມສຸກເຖິງຈະກິນໄດ້ເນາະພີ່ນ້ອງ. ໜໍ່ໄມ້ອັນນີ້ມັນເປັນໜໍ່ໄມ້ຂົມ, ມັນບໍ່ແມ່ນໜໍ່ໄມ້ຫວານ. ຖ້າເປັນໜໍ່ໄມ້ຫວານນີ້ ເຮົາບໍ່ຕ້ອງຕົ້ມ, ເຮົາສາມາດປອກເປືອກແລ້ວກໍກິນໄດ້ເລີຍ. ມາເຖິງຂັ້ນຕອນການຕົ້ມແລ້ວພີ່ນ້ອງ, ເຮົາກໍຊິໄດ້ລໍໄປເນາະ, ລໍຈົນກວ່າມັນຈະສຸກພຸ້ນແຫຼະ. ຕັດພາບມາອີກທີກໍແມ່ນກິນເຂົ້າກັບກ້ອຍຫອຍກັບໜໍ່ໄມ້ຕົ້ມພີ່ນ້ອງ, ແລ້ວກໍຢູ່ໃນຫໍ່ຕອງນີ້ກໍແມ່ນໝົກປານິນແຊບໆ. ບ່າວເກດກໍຖືກໃຈເພິ່ນແຫຼະ, ເພິ່ນກໍສີກໜໍ່ໄມ້ເອົາເຂົ້າປາກບ້ວຍເຂົ້າໄປ, ໂອ້ຍ ແຊບໂນ່ເດ້. ແລ້ວພີ່ນ້ອງເດ ໄດ້ໜໍ່ໄມ້ມາແລ້ວເຮັດເມນູຫຍັງກິນ ເມັ້ນມາບອກແດ່ເດີ. ບາງເທື່ອມີເມນູໃໝ່ໆທີ່ສາວນ້ອຍຍັງບໍ່ເຄີຍເຮັດ ຊິໄດ້ເຮັດກິນຫັ້ນນາ. ເພາະວ່າສາວນ້ອຍກໍທີ່ເຄີຍເຮັດມາກໍມີແຕ່ແກງເໝາະ ຕົ້ມ ຈ້ຳແຈ່ວແບບນີ້ແຫຼະເນາະພີ່ນ້ອງ. ຄລິບນີ້ກໍຊິໄດ້ຈົບລົງພຽງເທົ່ານີ້ເດີຈ້າ. ບາຍບາຍ. ດຽວຄລິບໜ້າມາເຈີກັບສາວນ້ອຍໃໝ່ເດີ.